ເອົາ ຄລິບມື້ກ່ອນແມ່ນຂໍ້ ກ ໄກ່ ຄລິບຕໍ່ມາແມ່ນເຮົາມາເລີ່ມແກ້ຂໍ້ທີສອງເນາະ ຄືຂໍ້ ຂ ໄຂ່ເນາະ. ສຳລັບຂໍ້ ຂ ໂອເຄເນາະ ເຮົາກໍນຳໃຊ້ສູດເກົ່າເນາະ ນຳໃຊ້ສູດນີ້ແມ່ນກຳລັງໄຟຟ້າເທົ່າໃຫ້ກັບ U ກຳລັງສອງ ສ່ວນໃຫ້ກັບ ສັ່ງ ເອົາເປັນ Z ບໍ່ ເອົາ Z ກຳລັງສອງຄູນ R ເນາະ ຕົວນີ້ກໍໄດ້ເນາະ ຈາກຂໍ້ ກ ແນ່ນອນ. ແຕ່ວ່າໃນນີ້ເນາະ Z ເອີ້ນວ່າຄວາມຕ້ານແຝງຂອງວົງຈອນທັງໝົດ ໃນກໍລະນີທີ່ວ່າມີຄວາມຕ້ານພາຍໃນເຂົ້າມານຳເນາະ Z ກຳລັງສອງຈະເທົ່າໃຫ້ກັບເນາະ ຕ້ອງບວກເພີ່ມເນາະ ບວກຄວາມຕ້ານພາຍໃນໃສ່ກັບຄວາມຕ້ານພາຍນອກຂອງເຄື່ອງຕ້ານເນາະ ZL ລົບ ZC ຂຶ້ນກຳລັງສອງ ໂອເຄເນາະ ດຽວເອົາມາແທນໃສ່ນີ້ເນາະ ແທນໃສ່ຕົວນີ້ ສະນັ້ນເນາະ ເຮົາຈະໄດ້ P ເທົ່າໃຫ້ກັບ U ກຳລັງສອງຄູນ R ສ່ວນໃຫ້ກັບ R ບວກ R ຂຶ້ນກຳລັງສອງ ມາບວກໃຫ້ກັບ ZL ລົບ ZC ຂຶ້ນກຳລັງສອງ ແລະ ປະຕິບັດຄ້າຍຄືກັນກັບຂໍ້ ກ ເນາະ ຄືຄິດໄລ່ຜົນຕຳລາເນາະ. ໄລ່ຜົນຕຳລາຕາມຄວາມຕ້ານ R R ໃຫຍ່ເນາະ ໄລ່ຕາມ R ຕົວນີ້ ຕົວນີ້ຈະເປັນ P ຕາມ R ເນາະ ສ່ວນໃຫ້ກັບ DR ຈະເທົ່າໃຫ້ກັບ ອາຈານຊິໄລ່ເລີຍເນາະ ຕົວນີ້ ທາງເທິງນີ້ແມ່ນອອກ U ກຳລັງສອງຊື່ໆເນາະ ດຽວມາຄູນໃສ່ກັບຕົວທາງລຸ່ມນີ້ແມ່ນ R ໃຫຍ່ບວກ R ນ້ອຍຂຶ້ນກຳລັງສອງ ມາບວກໃຫ້ກັບ ZL ລົບ ZC ຂຶ້ນກຳລັງສອງ ໂອເຄເນາະ ແລ້ວລົບເນາະ ຕາມສູດ ຂຽນທາງເທິງໄວ້ຄືເກົ່າ U ກຳລັງສອງຄູນ R ທາງລຸ່ມເນາະ ໄລ່ຜົນຕຳລາ ຕົວນີ້ເທົ່າສູນແລ້ວ ເພາະວ່າມັນບໍ່ມີຄວາມຕ້ານຂອງເຄື່ອງຕ້ານເນາະ ແຕ່ວ່າຕົວນີ້ເນາະ ເຮົາຕ້ອງໃຊ້ສູດ U ຜົນຕຳລາຂອງ U ກຳລັງ M ເນາະ ຈະເທົ່າໃຫ້ກັບ M ເນາະ M ແມ່ນກຳລັງສອງ ຄູນກັບ UR ຄູນກັບ U ເນາະ U ແມ່ນພື້ນນີ້ແມ່ນ R ໃຫຍ່ບວກ R ນ້ອຍເນາະ ແລ້ວໄລ່ຜົນຕຳລາຕົວນີ້ເນາະ ຜົນຕຳລາຕົວນີ້ ໄລ່ຕາມ R ຕົວນີ້ອອກໜຶ່ງເນາະ ສະນັ້ນຍັງເຫຼືອແຕ່ເນາະ ສຳລັບຕົວນີ້ເນາະ ອາຈານຊິຂຽນ ຕົວນີ້ອາຈານຊິວາງເນາະ ວາງໃຫ້ເທົ່າກັບ x ເນາະ x ກຳລັງສອງຊະເນາະ ບໍ່ຢາກຂຽນຊ້ຳກັນຫຼາຍເທື່ອເນາະ ມັນເສຍເວລາເນາະ ແຕ່ວ່າພວກນ້ອງຕ້ອງຈື່ຄືນເນາະ ໝາຍເຖິງວ່າອັນ x ກຳລັງສອງນີ້ເນາະ ຈະເທົ່າກັບນີ້ເນາະ ທັງໝົດເນາະ ໂອເຄເນາະ. ຄັດຈ້ອນຕົວທາງເທິງເນາະ ຄູນ R ຕົວນີ້ເຂົ້າໄປໃນເນາະ ຫຼືບໍ່ເນາະ ເຮົາຈະຄັດຈ້ອນອອກເນາະ ຕົວນີ້ແມ່ນວິທີຂອງອາຈານເນາະ ໂອເຄນະ ເອົາ U ອອກມານອກນະ ໂອເຄ ຕົວນີ້ຍັງເປັນ R ບວກ R ທັງໝົດກຳລັງສອງ ມາບວກໃຫ້ກັບ ZL ລົບ ZC ທັງໝົດຂຶ້ນກຳລັງສອງ ມາລົບໃຫ້ ເອົາສອງອອກມານອກອີກ ອາຈານຊິຄູນ R ເຂົ້າໄປໃນເນາະ ຈະແມ່ນ R ກຳລັງສອງ ບວກ R ໃຫຍ່ R ນ້ອຍເດ້ເນາະ. ເອົາໃສ່ນີ້ເນາະ. ຕົວນີ້ເປັນ x ກຳລັງສອງຄືເກົ່າເນາະ. ນີ້ແຫຼະ ນີ້ເນາະ ຕົວ x ກຳລັງສອງນີ້ແມ່ນນີ້ເນາະ. ຢ້ານພວກນ້ອງງົງວ່າ x ກຳລັງ ຕົວນີ້ໄດ້ມາຈາກໃສເນາະ ອາຈານວາງເນາະ ວາງໃຫ້ມັນເທົ່າກັບ x ກຳລັງສອງ ໂອເຄເນາະ. ຄືເກົ່າເນາະ ເພື່ອໃຫ້ກຳລັງໄຟຟ້າມີຄ່າໃຫຍ່ສຸດເນາະ ຜົນຕຳລາຂອງນີ້ຕ້ອງເທົ່າສູນເນາະ. ສະນັ້ນ x ຈະເທົ່າສູນເນາະ x ເທົ່າສູນ ຍັງເຫຼືອແຕ່ນີ້ເນາະ ຍັງເຫຼືອແຕ່ u ກຳລັງສອງ ແຕກອອກເລີຍເນາະນີ້ ໃຊ້ອີ່ຫຍັງ ເອກະຜົນເນາະ ຄວນຈື່ເນາະ a ກຳລັງສອງບວກ b a ບວກ b ທັງໝົດກຳລັງສອງເນາະ ຈະເທົ່າໃຫ້ກັບອີ່ສັງ a ກຳລັງສອງເນາະ r ກຳລັງສອງບວກໃຫ້ 2 r ໃຫຍ່ r ນ້ອຍ ແລ້ວມາບວກໃຫ້ກັບ r ຂຶ້ນກຳລັງສອງ ໂອເຄເນາະ. ຕົວນີ້ຂຽນໄວ້ຄືເກົ່າເນາະ ZL ລົບ ZC ກຳລັງສອງ ລົບ 2R ກຳລັງສອງ ຄູນສອງເຂົ້າໄປໜ້າເລີຍເນາະ 2R ໃຫຍ່ R ນ້ອຍ ເທົ່າສູນ ໂອເຄເນາະ ໃຫ້ໄດ້ເທົ່າສູນ ກໍໃສ່ວົງຂໍໃຫ້ມັນບໍ ວົງຂໍ ວົງຫຍັງ 2R ໃຫຍ່ R ນ້ອຍ ກັບນີ້ເນາະ ໝົດໄປ ຕົວນີ້ກໍໂຮມເຂົ້າກັນເນາະ ຍັງເຫຼືອຢູ່ລົບ R ເນາະ ຕົວນີ້ເທົ່າສູນເນາະ ກໍໄດ້ u ກຳລັງສອງນີ້ເທົ່າສູນ ຍັງເຫຼືອຢູ່ລົບ r ກຳລັງສອງ ບວກ r ນ້ອຍກຳລັງສອງ ມາບວກໃຫ້ກັບ ZL ລົບ ZC ທັງໝົດກຳລັງສອງເທົ່າສູນເນາະ. ອາຈານຊິໄລ່ຕົວລຸ່ມດ້ວຍເນາະ ຍ້າຍຊຸມນີ້ໄປເນາະ ຫຼືວ່າຍ້າຍ r ກຳລັງສອງມາເບື້ອງຊ້າຍເບື້ອງຂວາ ແລ້ວກໍແລ້ວແຕ່ເນາະ. ສະນັ້ນ r ກຳລັງສອງຈະເທົ່າໃຫ້ກັບ r ນ້ອຍ ບວກໃຫ້ກັບ ZL ລົບ ZC ຂຶ້ນກຳລັງສອງເນາະ. ສະແດງວ່າ r ກຳລັງສອງຕົວນີ້ເນາະ ຈະເທົ່າໃຫ້ກັບນີ້ເນາະ. ມາຮອດນີ້ເນາະ ເຮົາສາມາດແທນຄ່າເຂົ້າໄດ້ແລ້ວເນາະ. ຈາກຂໍ້ ກ ໄກ່ ເດີ ອາຈານຊິເລື່ອນຂຶ້ນໄປຄືນ. ອາຈານບໍ່ຈື່ຄ່າຕົວນີ້ເນາະ ZL 100 ເນາະ ZC ແມ່ນ 200 ໂອເຄເນາະ ເຮົາມາແທນໃສ່ R ນ້ອຍ 50 ເນາະ. ເຮົາມາແທນຄ່າໃສ່ເນາະ ກໍຄື R ໃຫຍ່ກຳລັງສອງຈະເທົ່າໃຫ້ກັບເນາະ 50 ຂຶ້ນກຳລັງສອງ ມາບວກໃຫ້ກັບ 100 ລົບ 200 ທັງໝົດຂຶ້ນກຳລັງສອງເນາະ ຈະເທົ່າໃຫ້ກັບ ຕົວນີ້ແມ່ນ 2500 ເນາະ ລົບ 100 100 ລົບ 200 ອອກຢູ່ລົບ 100 ຂຶ້ນກຳລັງສອງຈະອອກຢູ່ບວກເນາະ ບວກໃຫ້ 10000 ໂອເຄເນາະ ສະແດງວ່າໃສ່ຮາກຂັ້ນສອງເນາະ ຮາກຂັ້ນສອງຂອງ 12500 ເນາະ 12500 ຮາກຂັ້ນສອງຂອງຕົວນີ້ ມັນຈະອອກຢູ່ 50 ຮາກຂັ້ນສອງຂອງ 5 50 ຮາກຂັ້ນສອງຂອງຫ້າເນາະ ແລ້ວເຮົາກໍເອົາມາແທນໃສ່ ຫຼືບໍ່ ພວກນ້ອງສາມາດແທນຕົວນີ້ເນາະ ແທນສູດຕົວນີ້ເນາະ ເຂົ້າມາໃສ່ສົມຜົນ ຂໍ້ ຂ ເນາະ ນີ້ ແທນໃສ່ເລີຍກໍໄດ້ເນາະ ແຕ່ວ່າມັນຈະເປັນການເອີ້ນວ່າຫຍຸ້ງຍາກເນາະ ເຮົາຊອກຫາຄ່າເລີຍ. ສະນັ້ນເນາະ ມາຮອດນີ້ ແທນຄ່າໃສ່ ສູດທຳອິດຂອງຂໍ້ ຂ ແມ່ນ P ເທົ່າໃຫ້ກັບ U ແມ່ນ 200 ຂຶ້ນກຳລັງສອງເນາະ ມາຄູນໃຫ້ກັບ 50 ຮາກຂັ້ນສອງຂອງຫ້າ ຫານໃຫ້ກັບເນາະ Z ແມ່ນຄວາມຕ້ານທັງໝົດເນາະ ກໍຕ້ອງເປັນແບບນີ້ເນາະ ແທນຄ່າເຂົ້າ 50 ຮາກຂັ້ນສອງຂອງຫ້າ ມາບວກໃຫ້ກັບ 50 ຂຶ້ນກຳລັງສອງ ມາບວກໃຫ້ກັບ ຕົວນີ້ລົບກັນອອກຢູ່ 10000 ເນາະ ໂອເຄ 10000 ເນາະ. ອາຈານໄລ່ 200 ຂຶ້ນກຳລັງສອງ ມາຄູນໃຫ້ 50 ຮາກຂັ້ນສອງຂອງຫ້າ ມາຫານໃຫ້ກັບ 50 ຮາກຂັ້ນສອງຂອງຫ້າ ມາບວກ 50 ແລ້ວຂຶ້ນກຳລັງສອງ ມາບວກໃຫ້ 10000. ອອກຢູ່ 123.6 ນະ. ອັນນີ້ນະແມ່ນຄຳຕອບສຸດທ້າຍ.